ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິພາມາເບິ່ງເລາະທ່ຽວອັນນ່າ ຣີສອດແຫ່ງໜຶ່ງຢູ່ທີ່ອ່າງນ້ຳງື່ມເນາະ, ຢູ່ແຖວຫ້ວຍໝໍ້ ຕົວນີ້ນະ. ແຕ່ອັນຊື່ອັນສຽງນັ້ນກະຂໍສະຫງວນໄວ້ກ່ອນເດີ. ອ່າງນ້ຳງື່ມ ທີ່ງາມໆ ເປັນນ້ຳງື່ມເລກຫັ້ນແຫຼະ. ອັນນີ້ກໍຈະມີຫ້ອງນອນລຽບຕາມແຄມນ້ຳ. ສຽງເຮືອຈັກເຂົາເຈົ້າຂຶ້ນໆລ່ອງໆ ຫາປູຫາປາ. ອັນນີ້ກໍຊິເປັນຫ້ອງນອນຢູ່ລຸ່ມນີ້ ແລ້ວກໍຈັກໜ້ອຍຊິພາໄປຂີ່ເຮືອ ພາໄປລ່ອງເຮືອ. ມື້ນີ້ກໍພາແຂກມາສອງຄົນ. ເບິ່ງເດີ ຕິດຕາມເບິ່ງເດີ ບັດໄປລ່ອງເຮືອນີ້ ເຮືອລຳທີສອງເທົ່ານັ້ນແຫຼະ ຊິຂີ່ເຮືອໄປເລາະໄປທ່ຽວຊົມວິວ. ກິນຍ່າງຊິລົງເຮືອລະ ດຽວໃຊ້ລົດຄັນນີ້ແຫຼະມານີ້ນະ ສະຕາເຣຍ ສະຕາເຣຍນີ້ກໍເປັນລົດທີ່ວ່າດີ. So your next car. ໂອເລ ໄປນຳກັນບໍ່ ໂອເລ? ໄປ ຊັ້ນນະ ເຮືອລຳທີສອງ. ມື້ນີ້ກໍມີແຂກສອງຄົນ ຄົນເຢຍລະມັນ ໄປຂີ່ເຮືອ. Yeah, so, right, so we're gonna take this one, this boat. For the boat trip, it takes about 2 hours. Very good. 1 hour there and 1 hour back. Okay. And we can have lunch on the boat. Very good. Am Rand sitzen oder in der Mitte sitzen? ນີ້ເດ້ ເຮືອຊິໄປຫຼິ້ນໄປທ່ຽວມື້ນີ້ ຢູ່ໃນເຮືອເນາະ ກໍຈະມີພວກສະຫຼັດ ພວກອັນບາເບີຄິວ ຊີ້ນໄກ່ ຂາໄກ່ເນາະ. ໂອເຄ ແລ້ວກໍຈະມີຊາກາເຟພ້ອມຟຣີເນາະ ຢູ່ໃນເຮືອ. ເຈົ້າ ເຈົ້າ ຂອບໃຈ. ມີຄົນຊື່ໃໝ່ ອັນນີ້ນະ ເປັນພະນັກງານເສີບໄປນຳ ແລ້ວກໍອ້າຍຄຳຕາ ເປັນກັບຕັນ. ສະບາຍດີ. ສະບາຍດີ. ຄຳຕາເນາະ ນ້ອງໃໝ່ເນາະ. ໂອເຄ ແລ້ວກໍກະກຽມອາຫານນີ້ ອາຫານມື້ນີ້ກໍມີບາເບີຄິວ ສະຫຼັດ ແລ້ວກໍ ປີ້ງຂາໄກ່ ປີ້ງຊີ້ນໝູ. ໂອ້ ຍຳມີ ຍຳມີ. ໂອເຄ ດີເດ້ ຄັກ ບັນຍາກາດດີໆ. ຕົວນີ້ນະ ຊິເປັນຣີສອດ ຣີສອດຕົວນີ້ຊິມີສະວ່າຍນ້ຳ ສະວິມມິງພູ ຫຼືວ່າປີຊີນຫັ້ນແຫຼະ ຢູ່ແຄມນ້ຳ ງາມໆໆໆ. ໂອເຄ ຜູ້ໃດຢາກມາທ່ຽວມາຊົມກະຕິດຕໍ່ຖາມຫາໄດ້ເດີ. ຢູ່ເຮືອນີ້ກໍມີຫ້ອງນ້ຳພ້ອມ. ຕົວນີ້ເປັນຫ້ອງນ້ຳ ຕົວນີ້ກໍເປັນບ່ອນຄົວກິນ ກໍຊິພະນັກງານເຊິ່ງສອງຄົນນີ້ ເຂົາເຈົ້າໄປຊ່ອຍກັນ. ຄັກໆໆໆ ດຽວເຮືອອອກລະ ເຮືອອອກລະຊິຖ່າຍໃຫ້ເບິ່ງຕື່ມເດີ. ເອົາລະ ດຽວນີ້ກຳລັງອອກເຮືອລະເດ້. ຜູ້ຄົວກິນເຂົາກຳລັງປີ້ງປາ ປີ້ງປາໜ້າແຊບ ໜ້າແຊບ ໂຕບິກບະເລີ່ມເລີຍ. ອັນນີ້ກໍມີບ່ອນລ້າງມື ມີຫ້ອງນ້ຳ. ດຽວນີ້ກໍຊິຂີ່ເຮືອ ນີ້ຂີ່ເຮືອອອກໄປທາງນີ້ເນາະ ໄປທາງນີ້. ຂີ່ຂາໄປນີ້ກໍຊິແມ່ນຊົ່ວໂມງໜຶ່ງ ແລ້ວກໍກັບມາ. ນີ້ ຕົວນີ້ແມ່ນທາງຣີສອດຢູ່. ແຖວນີ້ເນາະ ທີ່ວ່າເຮືອນ້ອຍໆນີ້ ແມ່ນເຮືອທີ່ວ່າຊາວປະມົງເຂົາເຈົ້າໄປຫາປູຫາປາມານີ້ ທີ່ວ່າເປັນຖົງສີຂາວຫັ້ນລະ ແມ່ນຖົງແຮ່ຖົງມອງທັງໝົດຫັ້ນແຫຼະ. ວນີ້ປາຫຼາຍ ສ່ວນຫຼາຍປານະ ຢູ່ຫ້ວຍໝໍ້ ມັນ ເຂົາເຈົ້າຈັບຢູ່ແຖວນີ້ແຫຼະ ແຖວ ຊິວ່າແນວໃດເນາະ ແຖວນີ້ມັນຈັກຢູ່ຄ່ອນຂ້າງທີ່ວ່າຫົວແມ່ນ້ຳ ຫຼືວ່າຫົວເຂື່ອນ. ຕົວນີ້ກໍເປັນເຂື່ອນນ້ຳງື່ມ ນີ້ກໍເປັນຣີສອດ ຕົວນີ້ກໍເຄື່ອງທີ່ວ່າເຂົາເຈົ້າຈັບປາແກ້ວນະ ຕອນຄ່ຳ ຕົວນີ້ນີ້ແຫຼະ ເຄື່ອງຈັບປາແກ້ວຕົວນີ້ລະຕອນຄ່ຳເນາະ ເຂົາເຈົ້າຊິໄຕ້ໄຟໃສ່ຫັ້ນ ຍອງໃສ່ທາງເທິງຫັ້ນ ເຂົາເຈົ້າຊິເອົາແສນີ້ລົງ ໃນເມື່ອວ່າປາມາຕອມຫຼາຍໆ ແລ້ວເຂົາກໍຈະຊິຮຶດ ອັນນ່າ ກະແສນະ ແສນະຂຶ້ນ ປາແກ້ວກໍຊິຄ້າງຢູ່ຫັ້ນແຫຼະເນາະ. ເບິ່ງເດີ ຜູ້ໃດບໍ່ເຄີຍເຫັນນະ. ດຽວນີ້ກໍຂີ່ເຮືອອອກມາໄດ້ປະມານ 10 ປາຍນາທີນີ້ລະ ເຫັນທຳມະຊາດງາມ. ອັນນີ້ແຂກນີ້ ແຂກສອງຄົນ. ຜູ້ໃດບໍ່ໄດ້ລອງ ບໍ່ໄດ້ສຳຜັດ ກໍມາສຳຜັດເບິ່ງເດີ ລ່ອງເຮືອໜ້າເຂື່ອນນ້ຳງື່ມ. ຕົວນີ້ຫັ້ນແມ່ນຢູ່ຫ້ວຍໝໍ້ເດີ ຕົວນີ້ເດີ. ມັນມີຣີສອດຢູ່ຫ້ວຍໝໍ້ ອັນນີ້ແມ່ນທາງອັນນ່າ ຣີສອດເພິ່ນກະກຽມໃຫ້. ສຳລັບອາຫານຂອງແຂກມື້ນີ້ກໍມີຫຼາຍສິ່ງຫຼາຍຢ່າງເນາະ ກໍຄືປີ້ງປາ ປີ້ງຂາໄກ່ ຫຼືວ່າປີກໄກ່ຫັ້ນແຫຼະ ແລ້ວກໍມີບາບີຄິວ ແລ້ວກໍມີປີ້ງຊີ້ນໝູ ແລ້ວກໍອີກຕື່ມກໍແໜມ ຕົວນີ້ເປັນແໜມດິບ ແໜມດິບກໍຄື fresh spring roll ນະ ແລ້ວກໍຊິມີຕຳ ຊິເຮັດຕຳຫຍັງຫັ້ນນະ? ຂົ້ວຕຳຫຍັງ? ຕຳຫຸ່ງ. ໂອ້ ຕຳຫຸ່ງໃຫ້ແຂກ ເອົາບັກເຜັດໃສ່ຫຼາຍໆເດີ. ດຽວຊິຖາມເບິ່ງກ່ອນ. ອັນນີ້ກໍກັບຕັນ ມື້ນີ້ກໍຊິໄດ້ເດີນທາງໄປຂີ່ເຮືອ ນີ້ກໍຊົ່ວໂມງໜຶ່ງເນາະ ຊົ່ວໂມງໜຶ່ງໄປ ແລ້ວກໍຊົ່ວໂມງໜຶ່ງກັບ ລວມກັນກໍເປັນ 2 ຊົ່ວໂມງ. ຕາມໜ້າເຂື່ອນນີ້ກໍມີເຫັນຂາວໆຕ່າງໆນີ້ລະ ບໍ່ແມ່ນຂີ້ເຫຍື້ອເດີ. ອັນນີ້ເຮືອນີ້ມັນເຮືອອັນນ່າ ຊາວປະມົງເຂົາເຈົ້າມາຫາປາ. ຊິຊູມໃຫ້ເບິ່ງເດີ. ອັນນີ້ເນາະ ທີ່ວ່າປາຫ້ວຍໝໍ້ນະ ເຂົາເຈົ້າມາຫາຢູ່ແຖວໆນີ້ແຫຼະ ສ່ວນຫຼາຍນະ. ນີ້ເນາະ ອັນທີ່ວ່າມີ ນີ້ ຂາວໆ ມີຕຸກນ້ຳ ຕົວນີ້ເນາະ ຕຸກນ້ຳດື່ມນີ້ ຕົວນີ້ບໍ່ແມ່ນຂີ້ເຫຍື້ອເດີ ອັນນີ້ແມ່ນໝາກມອງ ຫຼືວ່າອັນເຂົາເຈົ້າເຕົ່າມອງເຂົາເຈົ້ານະ. ແຖວນີ້ມັນໃສ່ມອງຫຼາຍ ເຂົາເຈົ້າຈັບປາຢູ່ແຖວນີ້. ບັນຍາກາດດີງາມ. ຫຼັງຈາກມາໄດ້ຊົ່ວໂມງໜຶ່ງເນາະ ກໍມາຮອດດອນນ້ອຍໆຕົວໜຶ່ງນີ້ ດອນຕົວນີ້. ມາຮອດນີ້ແລ້ວກໍຊິຈອດນີ້ແລ້ວກໍພາແຂກຊິຍ່າງເລາະຍ່າງເບິ່ງດອນນີ້. ກໍມີນີ້ຕົວແບ້ ແລ້ວກໍຕົວງົວເນາະ ແລ້ວກໍມີຕູບນີ້ ອາດຈະແມ່ນຄອກແບ້ຄອກງົວເຂົາເຈົ້າບໍ່ເນາະ. ໂອເຄ ເອົາ ເຮືອຈອດແລ້ວຊິພາໄປເບິ່ງຕື່ມເດີ. ອັນນີ້ກໍຄືເກາະຄືດອນທີ່ວ່າມາຈອດເດ້ ມາເລາະເບິ່ງ. ໃນນີ້ກໍມີ ຕົວນີ້ເປັນຕູບ ຕົວນີ້ນະເປັນຄອກແບ້ເນາະ ແລ້ວກໍຕໍ່ໄປຫັ້ນກໍແມ່ນຄອກງົວ. ອັນນີ້ແມ່ນຂອງເຂົາເຈົ້າເປັນສ່ວນບຸກຄົນ ແຕ່ວ່າເຮົາກໍມາເລາະມາທ່ຽວມາເບິ່ງຊື່ໆ ແຕ່ກໍງາມ. ແບບເຂົາເຈົ້າລ້ຽງແບ້ລ້ຽງງົວຢູ່ນີ້ຫຼາຍ. ຕໍ່ໄປນີ້ກໍຊິພາແຂກຂວ້າງແຫລອງເບິ່ງວ່າຊັ້ນ. ແລ້ວກໍກັບຕັນຜູ້ຂັບເຮືອແຫຼະ ເພິ່ນຊິຂວ້າງແຫ. ຄັນແຂກຢາກລອງເບິ່ງກໍຊິລອງຂວ້າງເບິ່ງ. ອັນນີ້ຄືວ່າເຮືອທີ່ວ່າເອົາມາ ງາມໆໆ. ເອົາຂວ້າງແຫຕິ ເອົາລອງເບິ່ງເອົາ. ອັນນີ້ນະ ເດີ I don't have to kill the fish after. Look. ເອົາເລີຍ ເອີ ແຮ່ນ້ອຍ ອັນນີ້ນະ ໄດ້ຂວ້າງແລ້ວໄດ້ລົງດຳມາໄດ້. ອັນນີ້ນະ ວິຖີຊີວິດຂອງຄົນລາວ ກະແນວນີ້ນີ້ແຫຼະ ຫາຢູ່ຫາຄອບຫາກິນ ບາງເທື່ອໂຊກດີກະໄດ້ ບາງເທື່ອໂຊກບໍ່ດີກະໄດ້ ແຕ່ວ່າໄດ້ຫຼາຍໄດ້ໜ້ອຍເນາະ. ອັນນີ້ ແຕ່ວ່າຕົວນີ້ຫັ້ນເປັນເຮັດໃຫ້ແຂກເບິ່ງລ້າໆເດີ ນີ້ນະ. ຄັນປົກກະຕິເຂົາເຈົ້າໄປຊອກໄປຫານີ້ກະຊິແມ່ນພຸ້ນແຫຼະ ບ່ອນເລິກບ່ອນກວ້າງ ບ່ອນມີປາຫຼາຍ. ຊິແຂກລອງເບິ່ງແຫຼະ. ໂອເຄ ຫຼັງຈາກໄປທ່ຽວມາກໍໄດ້ເວລາຮັບປະທານອາຫານລະ. ອາຫານຢູ່ເຮືອເດີມື້ນີ້ເດີ ນີ້ນະ ເຂົ້າຈ້າວ ປີ້ງປາ ບາບີຄິວ ມີຫຼາຍອັນຫຼາຍຢ່າງ ແຊບໆໆໆ. ຜູ້ນີ້ເດີ ສີມືແມ່ຄົວ. ສຸດທ້າຍກໍມາຮອດແລ້ວເດີ ເຮືອມາຈອດແລ້ວ. ຂອບໃຈຫຼາຍໆເດີ ຂອບໃຈເດີ ຂອບໃຈ. ໂອເຄ ມາແນ່ນອນ. ໂອເຄ ດຽວນີ້ກໍຊິອອກໄປແລ້ວ ດຽວນີ້ອອກເຮືອແລ້ວເດີ ອອກເຮືອແລ້ວກໍຊິຂຶ້ນລົດ ຂຶ້ນລົດໄປຕໍ່ວຽງຈັນ ຕາມແຜນຫັ້ນແຫຼະ. ອອກນີ້ໄປວຽງຈັນກະຊິໄດ້ຂີ່ລົດຄັນເກົ່ານີ້ ກັບຄືນໄປວັງວຽງກ່ອນ ແລ້ວກໍຂຶ້ນໄຮເວ. ອອກນີ້ໄປວັງວຽງກໍປະມານ 30 ນາທີ ແລ້ວມັນກໍຂຶ້ນໄຮເວ ຂຶ້ນໄຮເວໄປວຽງຈັນ. ຢູ່ນີ້ເນາະ ຣີສອດເນາະ ກະງາມ ເຂົາເຈົ້າມີຫຼາຍບໍລິສັດ ຫຼາຍອັນນະ ຣີສອດຢູ່ນຳກັນນີ້. ເອົາ ໄປກັນເດີ ເທື່ອໜ້າພົບກັນໃໝ່.